ນັ້ນເທີດ. ກັບທັງຂໍຢ່າໃຫ້ພວກທ່ານພຸດທະບໍລິສັດທັງຫຼາຍ ອັນມີເຈົ້າພາບເຈົ້າມູນລະສັດທາ ການນຳພັກລັດຂອງປະເທດລາວເປັນເຄົ້າ ຂໍຢ່າໃຫ້ພວກທ່ານທຸກໂສກເສົ້າຍາກ ໃຫ້ເປັນໃຈສັງຈັກເທື່ອ ຂໍສາທຸເທີດ. ເທສະນາປະລິໂຍສະເນ ໃນເມື່ອແລ້ວລົດສະທຳມະເທສະນາ ຂໍໃຫ້ທ່ານເຈົ້າມູນລະສັດທາທັງຫຼາຍ ຈົ່ງໄດ້ດັ່ງຄຳມັກຄຳປາດຖະໜາ ສົມກັບອາດຕະມາກ່າວມາແລ້ວ ນິຕິຕັງ ຂໍສະເດັດບໍລະບວນຄວນເທົ່ານີ້ກ່ອນແລ້ວ. ສາທຸ ອະນຸໂມທາມິ. ຂໍອະນຸໂມທະນາຂອບໃຈນຳພະອາຈານທີ່ໄດ້ເທສະນາທຳພຸດທະມົນຄາຖາຈົບລົງໄປ. ລຳດັບຕໍ່ໄປເຮົາຈະໄດ້ຂຶ້ນນ້ອມຖວາຍຂັນບູຊາທຳ ຫຼືວ່າຂັນເທດທັງສອງຂັນ ແລະກໍຖວາຍບາງປັດໄຈແດ່ຄະນະສົງພະເຖລະ. ຈະໄດ້ຂຶ້ນຖວາຍຂັນເທດ ຫຼືວ່າຂັນບູຊາທຳຂັນທີໜຶ່ງ. ຂໍຖືເປັນກຽດຈະເລີນພອນທ່ານປະລິນຍາເອກ ວິໄລວົງ ບຸດດາຄຳ ຮອງປະທານສະພາແຫ່ງຊາດ ໄດ້ຂຶ້ນນ້ອມຖວາຍຂັນບູຊາທຳແດ່ປະທານໃຫຍ່ ປະທານສົງ ຄືປະທານໃຫຍ່ມະຫາເວດພະເສໄນ. ຂໍຈະເລີນພອນ. ຈະໄດ້ຂຶ້ນຢູ່ຕາມລຳດັບ ມີທັງທ່ານຮອງນາຍົກລັດຖະມົນຕີ ແລະ ທ່ານຮອງປະທານສະພາແຫ່ງຊາດ ຂອງພວກເຮົານຳໄປເຂົ້າຮ່ວມກັນ ຕຽມສັງຄະທານນຳກັນອີກເທື່ອໜຶ່ງ. ສາທຸ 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 ອະນຸໂມທາມິ. ຕໍ່ໄປຄືນ້ອມຖວາຍຂັນເທດຂັນທີສອງ ຂໍຈະເລີນພອນທ່ານອະລຸນ ສົມບັດສິດ ຕ້ອງຫ້າມຍາດ.